ມື້ນີ້ບ່າວຫຼ້າກໍເຂົ້າມາອັບເດດເນາະ ຄອບຄົວພໍ່ລູກຫ້າ ພີ່ນ້ອງເອີຍ ງຽບຂະໜາດເນາະ ແຕ່ລະຄົນໃນເຮືອນເພິ່ນນີ້ບໍ່ມີໃຜຢູ່ເລີຍ ພີ່ນ້ອງເອີຍ. ພຸ້ນ ເຫັນຢູ່ເຮັດວຽກຢູ່ງອມໆ ພີ່ນ້ອງເອີຍ ດຳໄຮ່ດຳນາເອງລະບາດນີ້ເນາະ. ນີ້ພີ່ນ້ອງເອີຍ ເພິ່ນກໍດຳນາແລ້ວບາດນີ້ພີ່ນ້ອງເນາະ. ບ່າວຫຼ້າຊິເຂົ້າໄປຕິດຕາມເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ດຳໄດ້ໄຮ່ໜຶ່ງແລ້ວບໍ່ຫາ? ຫາກະດຳມື້ນີ້ບໍ່ນີ້? ໂອ້ ດຳແຕ່ວານນີ້ເນາະ. ດິນແຂງບໍ່ວານນີ້? ໂອ້ ດິນແຂງ. ໂອ້ ນ້ອງສຸຍ ດຳນາບາດເນາະ. ໄຮ່ນີ້ຫາກະຄາດແລ້ວເນາະ. ດຳກັບລູກບໍ່ມື້ນີ້? ອ້າວ ນ້ອງສຸຍ ມາ ສະບາຍດີອ້າຍ. ສະບາຍດີ ສະບາຍດີ. ອັນນີ້ຫົດນ້ຳໃສ່. ສະບາຍດີນ້ອງລຸຍ. ສະບາຍດີ. ໄປທາງໃດແຫຼະ? ຄອບຄົວໄປໃສເບິດແຫຼະ? ເມຍເດ້? ໂອ້ ໄປອັນນັ້ນ ໄປດຳຮັບຈ້າງເຂົາ. ໂດຍ. ໂອ້ ແບ່ງກັນໄປຫາ. ໂດຍ. ອັນນ່າ ໄປວັນດຽວນີ້ແຫຼະ. ມື້ອື່ນກໍຊິມາຮັບເຈົ້າຂອງເນາະ. ໂດຍ. ໂອ້ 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 ໄປວັນດຽວເນາະ. ໂດຍ. ແຕ່ວານນີ້ເພິ່ນພາກັນດຳຢູ່ນີ້ບໍ່ວານນີ້? ໂດຍ ໂດຍ. ມັນແຂງບໍ່ ຫຼືແນວໃດ? ມັນບໍ່ມີນ້ຳເນາະ. ແຂງນັ້ນແຫຼະ. ຫາກຝົນຕົກຄູ່ມື້ຢູ່ ມັນຫາກຍັງບໍ່ມີນ້ຳ ມັນດິນຊາຍມັນກືນໝົດເນາະ. ໂດຍ. ອັນນີ້ກໍພາລູກດຳເນາະ. ໂດຍ ໂດຍ. ໂອ້ ດີ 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 ຄັກແຫຼະ ຄັກແຫຼະ. ກໍຍັງໄຄເນາະ. ໂດຍ. ອັນນ່າ ມີລົດໄຖເອງພີ່ນ້ອງເອີຍ ເພິ່ນໄຖນາເອງໄດ້ເລີຍ ດຳເອງ. ກໍບໍ່ໄດ້ແຂງປານໃດ ໄຄແຕ່ວ່າບ່າວພອນເພິ່ນສ້ອມລົດໃຫ້ເນາະ. ໂດຍ. ຄັນຊັ້ນກໍບໍ່ມີຮອດເງິນ ໂດຍ ແລະຊິສ້ອມລົດມາໄຖນາອີກເນາະ. ໂດຍ. ດຳໄວໆ ເກັ່ງຂະໜາດເນາະ ນ້ອຍໆນີ້ກໍໄດ້. ທັງດຳທັງກ່ຽວແລ້ວບັດນີ້ເນາະ. ໂດຍ. ພາກິນເຂົ້າເຊົ້າກັບຫຍັງມື້ນີ້? ກິນກັບແມງຂີ້ລໍ. ໂອ້ ໃຜໄປຂຸດ? ຮະ? ໂດຍ. ໄປຂຸດເອງອີກ? ໂດຍ. ເຈົ້າກໍກຸ້ມເນາະ. ໂດຍ. ກຸ້ມໝົດຄອບຄົວເລີຍ ໄປຂຸດມາກໍໄດ້. ໂດຍ. ເພິ່ນຕື່ນແຕ່ເຊົ້າພຸ້ນ ໄປຂຸດຈິລໍ ກິນເຂົ້າກັບຈິລໍແລ້ວກໍລົງມາດຳນາ. ໂດຍ. ຮູ້ຈັກຄວາມຂະໜາດພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າກໍເຂົ້າມາອັບເດດເນາະ ຄອບຄົວພໍ່ລູກຫ້າພີ່ນ້ອງເອີຍ ງຽບຂະໜາດເນາະ. ຄົນໃນເຮືອນເພິ່ນນີ້ບໍ່ມີໃຜຢູ່ເລີຍພີ່ນ້ອງເອີຍ. ພຸ້ນ ເຫັນຢູ່ເຮັດວຽກຢູ່ງອມໆ ພີ່ນ້ອງເອີຍ ດຳໄຮ່ດຳນາເອງລະບາດນີ້ເນາະ. ນີ້ພີ່ນ້ອງເອີຍ ເພິ່ນກໍດຳນາແລ້ວບາດນີ້ພີ່ນ້ອງເນາະ. ບ່າວຫຼ້າຊິເຂົ້າໄປຕິດຕາມເບິ່ງກ່ອນພີ່ນ້ອງເອີຍເນາະ. ແຕ່ເບິ່ງສະພາບເພິ່ນໜ້າຈະແບ່ງກັນໄປຫາຢູ່ຫາກິນພີ່ນ້ອງເອີຍເນາະ. ນີ້ ເຫັນດຳກັນສາມຄົນນະພີ່ນ້ອງເນາະ. ດຽວບ່າວຫຼ້າຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຫຼັງຈາກຝົນຕົກເຊົາພີ່ນ້ອງເອີຍ ເມື່ອຄືນນີ້ກໍລິນເບິດຄືນເນາະ. ມື້ນີ້ກໍລຸຍນ້ຳຂ້າມມາພີ່ນ້ອງເອີຍ ເອົາລົດຈັກຂ້າມມາໄດ້ຢູ່ພີ່ນ້ອງເອີຍ ນ້ຳມັນຕ່ຳຢູ່ເນາະ. ຝົນບໍ່ໄດ້ແຮງປານໃດ ເມື່ອຄືນນີ້ພໍລິນໆເນາະ. ນີ້ ກ້າເພິ່ນກະ ໄກ່ນ້ອຍເພິ່ນ ໄກ່ເພິ່ນກໍຫຼາຍໆ ພີ່ນ້ອງເອີຍ ກິນກ້າເບິດແລ້ວນີ້. ແຕ່ກ້າເພິ່ນຫວ່ານຕອນນະຍາວແລ້ວພີ່ນ້ອງເອີຍ ເພິ່ນກໍພາກັນດຳກັບລູກເພິ່ນແລ້ວ. ໂອ້ ຖືວ່າໄວເຕີບເດ້ນີ້ ເພິ່ນໜ້າຈະດຳແຕ່ພຸ້ນລົງມາພີ່ນ້ອງ ແລ້ວກໍມາຫາໄຮ່ໃຫຍ່ ໄຮ່ນາເພິ່ນເອງນີ້ພີ່ນ້ອງ. ແລ້ວກໍອັນນີ້ ໄຮ່ນີ້ກໍມີນ້ຳ. ນີ້ພີ່ນ້ອງເອີຍ. ໂອ້ ບ່ອນໜອງສະເກົ່າເພິ່ນມີໄຂ່ກົບໄຂ່ຂຽດພີ່ນ້ອງນີ້. ໜ້າຈະເປັນໄຂ່ຂຽດ. ມື້ຄືນນີ້ຝົນຕົກແຮງຫັ້ນນະ. ໂອ້ ດຳໄດ້ໄຮ່ໜຶ່ງແລ້ວບໍ່ຫາ? ຫາກະດຳມື້ນີ້ບໍ່ນີ້? ໂອ້ ດຳແຕ່ວານນີ້ເນາະ. ດິນແຂງບໍ່ວານນີ້? ໂອ້ ດິນແຂງ. ໂອ້ ນ້ອງສຸຍ ດຳນາບັດເນາະ. ໄຮ່ນີ້ຫາກະຄາດແລ້ວເນາະ. ດຳກັບລູກບໍ່ມື້ນີ້? ເອົາ ນ້ອງສຸຍ ມາ ສະບາຍດີອ້າຍ. ສະບາຍດີ ສະບາຍດີ. ອັນນີ້ຫົດນ້ຳໃສ່. ສະບາຍດີນ້ອງລຸຍ. ສະບາຍດີ. ໄປທາງໃດແຫຼະ? ຄອບຄົວໄປໃສເບິດແຫຼະ? ເມຍເດ້? ໂອ້ ໄປອັນນັ້ນ ໄປດຳຮັບຈ້າງເຂົາ. ໂດຍ. ໂອ້ ແບ່ງກັນໄປຫາ. ໂດຍ. ອັນນ່າ ໄປວັນດຽວນີ້ແຫຼະ. ມື້ອື່ນກໍຊິມາຮັບເຈົ້າຂອງເນາະ. ໂດຍ. ໂອ້ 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 ໄປວັນດຽວເນາະ. ໂດຍ. ແຕ່ວານນີ້ເພິ່ນພາກັນດຳຢູ່ນີ້ບໍ່ວານນີ້? ໂດຍ ໂດຍ. ມັນແຂງບໍ່ ຫຼືແນວໃດ? ມັນບໍ່ມີນ້ຳເນາະ. ແຂງນັ້ນແຫຼະ. ຫາກຝົນຕົກຄູ່ມື້ຢູ່ ມັນຫາກຍັງບໍ່ມີນ້ຳ ມັນດິນຊາຍມັນກືນໝົດເນາະ. ໂດຍ. ອັນນີ້ກໍພາລູກດຳເນາະ. ໂດຍ ໂດຍ. ໂອ້ ດີ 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 ຄັກແຫຼະ ຄັກແຫຼະ. ກໍຍັງໄຄເນາະ. ໂດຍ. ອັນນ່າ ມີລົດໄຖເອງພີ່ນ້ອງເອີຍ ເພິ່ນໄຖນາເອງໄດ້ເລີຍ ດຳເອງ. ກໍບໍ່ໄດ້ແຂ່ງເພິ່ນໄດ໋. ໄຄແຕ່ວ່າບໍ່ພອນເພິ່ນສ້ອມລົດໃຫ້ເນາະ. ໂດຍ. ຄັນຊັ້ນກໍບໍ່ມີຮອດເງິນ ແລະ ຊິສ້ອມລົດມາໄຖນາອີກເນາະ. ໂດຍ. ຫາກະດຳໄດ້ໄຮ່ໃຫຍ່ໄຮ່ໜຶ່ງເນາະ. ໂດຍ. ຖ້າບໍ່ມີຝົນກໍໄລ່ລົງໄປພຸ້ນແລ້ວບັດນີ້ເນາະ. ໂດຍ. ໄລ່ຄາດລົງໄປພຸ້ນ ໄຖໄປພຸ້ນພີ່ນ້ອງເອີຍ ລົງໄປໃສ່ບ່ອນໄຮ່ມີນ້ຳພຸ້ນແຫຼະບັດນີ້ເນາະ. ດຳເທິງກໍ ກ້າກໍຍາວໄວເນາະ. ໂດຍ. 2 ທິດກວ່າເນາະ. ໂດຍ. ກໍຍາວເຕີບ. ຕັ້ງແຕ່ເວລາເຂົາມາຖ່າຍຄລິບຊຸມແລກໆ ພີ່ນ້ອງເອີຍ ຫວ່ານກ້າ ແລ້ວກະຝົນຕົກມາພໍດີເລີຍໄດ້ດຳ. ສີປະຈັນກັບແມ່ ແລ້ວກະລູກຊາຍຄົນໜຶ່ງໄປຊ່ອຍເຂົາເນາະ. ໂດຍ. ແລ້ວຊຸມເຈົ້າ ສ່ວນຊຸມເຈົ້ານີ້ພາກັນດຳຢູ່ນີ້. ໂດຍ. ໂອ້ ຕົງນີ້ບໍ່ມີນ້ຳບໍ່ນ້ອງລຸຍ? ໂດຍ. ເຮັດແນວໃດເອົາບາດນີ້ ເບິ່ງດູ ໄວເນາະ ບໍ່ມີນ້ຳມັນຍັງດຳໄວ. ກ້າຂຽວຢູ່ເດ້ພີ່ນ້ອງເອີຍນີ້. ຕິດໄວຢູ່ ຕິດໄວຢູ່. ຖ້າຝົນຕົກໃສ່ບາດນີ້ ດິນຖົມແລ້ວກໍແລ້ວແລ້ວບາດເນາະ. ນີ້ພີ່ນ້ອງເອີຍ ມື້ນີ້ກະບໍ່ຄ່ອຍມີຝົນປານໃດມື້ນີ້ ເບິ່ງຊົງມັນຄຶ້ມຊື່ໆບໍ່ ຫຼືແນວໃດພີ່ນ້ອງເອີຍ. ແຕ່ວ່າມື້ວານນີ້ກໍຝົນຕົກເບິດມື້ວານນີ້ກໍໄດ້. ຖ້າຝົນຕົກອີກວ່າຈັກໜ້ອຍນີ້ອອກບໍ່ທັນໄດ໋ນີ້ ນ້ຳມັນຍັງຫຼາຍຢູ່ ນ້ຳເຊ ຂີ່ລົດຈັກລຸຍເຂົ້າມາ. ບໍ່ໄດ້ຫ້າມ. ລຸຍເອງເລີຍ ຍູ້ຜ່ານມາ. ປ້າ ເພິ່ນນະ ດຳໜ້ານາອ້ອມເຈົ້າຂອງເນາະ ນ້ອງລຸຍ. ດຳໄວໆ ເກັ່ງຂະໜາດເນາະ ນ້ອຍໆນີ້ກໍໄດ້. ທັງດຳທັງກ່ຽວແລ້ວບັດນີ້ເນາະ. ໂດຍ. ພາກິນເຂົ້າເຊົ້າກັບຫຍັງມື້ນີ້? ກິນກັບແມງຂີ້ລໍ. ໂອ້ ໃຜໄປຂຸດ? ຮະ? ໄປຂຸດເອງອີກ? ໂດຍ. ເຈົ້າກໍກຸ້ມເນາະ. ໂດຍ. ກຸ້ມເບິດຄອບຄົວເລີຍ ໄປຂຸດມາກໍໄດ້. ໂດຍ. ເພິ່ນຕື່ນແຕ່ເຊົ້າພຸ້ນ ໄປຂຸດຈິລໍ ກິນເຂົ້າກັບຈິລໍແລ້ວກໍລົງມາດຳນາ. ໂດຍ. ວ່າ ຮູ້ຈັກຄວາມຂະໜາດພີ່ນ້ອງເອີຍ. ອັນນີ້ເຂົາຈັ່ງວ່າຄົນຂະຫຍັນເນາະ. ເກັ່ງ ເກັ່ງ ເກັ່ງ. ຮັບຈ້າງໄດ້ເລີຍ ນະ ດຳນາຮັບຈ້າງໄດ້ບໍ່ນີ້ຮະ? ໂອ້ຍ ແຕ່ປີກາຍນີ້ ແຕ່ປີກາຍນີ້ພຸ້ນ. ປີກາຍນີ້ໄປຮັບຈ້າງໃຜປີກາຍນີ້? ໄປຮັບຈ້າງດຳນາບໍ່ປີກາຍນີ້? ໂດຍ. ກ່ຽວເຂົ້າອີກ. ໂດຍ. ໄດ້ຫຼາຍປານໃດ ໄດ້ຈັກສອບ? ຫ້າສອບ. ໄດ້ຫ້າສອບພຸ້ນ. ໂດຍ. ຄົນດຽວເຈົ້າຫັ້ນໃດ? ໂດຍ. ໂອ້ ເຂົ້າທ່າຕົວນີ້ພີ່ນ້ອງເອີຍ ຖືວ່າເກັ່ງອັນນີ້ ຄອບຄົວນີ້ພີ່ນ້ອງເອີຍ. ອ້າວ ຄືບໍ່ດຳໃຫ້ມັນເບິດແລ້ວນີ້ ໄປເອົາກ້າອີກ. ເອົ້າ ນີ້ ເພິ່ນດຳບໍ່ທັນໝູ່ເນາະ. ເພິ່ນຊິໄປຕັ້ງໜ້າໃໝ່ ໄປພຸ້ນແຫຼະພຸ້ນພີ່ນ້ອງ. ລະດູການດຳໄຮ່ດຳນາ ຕ້ອງເຮັດໃຫ້ມັນທັນຝົນເນາະ. ຖ້າເຮັດບໍ່ທັນ ນ້ຳກໍແຫ້ງໄວເນາະ. ຫຼາຍຄົນກໍດຳແລ້ວໄດ໋ພີ່ນ້ອງເອີຍ. ຕົກກ້າທັນກໍໄດ້ດຳໄວເນາະ. ຖ້າຕົກບໍ່ທັນກໍ ໂອ້ຍ ຫາກະຫວ່ານກ້າ ບາງຄົນກໍໄດ້. ນ້ອງລຸຍໄວນີ້ ດຳໄວເນາະ. ດຳນາບ່ອນມື້ນັ້ນຫັ້ນບໍ່? ຍັງບໍ່ແລ້ວເນາະ. ເຮີ້ ພີ່ນ້ອງເອີຍ ຊາວບ້ານກໍພາກັນເຮັດ ຫຼົກກ້າສະໜັ່ນຫວັ່ນໄຫວ ໄວຂະໜາດ. ຊິແລ້ວແລ້ວແມ່ນບໍ່? ໄວຢູ່ເນາະ. ເຈົ້າກໍດຳນາໄວເນາະ. ແຍກຍ້າຍກັນໄປເນາະ ມາທາງນີ້ ພໍ່ກັບລູກ ທາງພຸ້ນນັ້ນ ແມ່ກັບລູກກໍແບ່ງກັນໄປເນາະ. ໂດຍ. ຫຼາຍຄົນດີອີ່ຫຼີພີ່ນ້ອງເອີຍ ຫຼາຍຜີແກ້ມໄກ່ເພິ່ນວ່າຊັ້ນ ຫຼາຍໄມ້ໃຫຍ່ເປືອງຜ້າເປືອງຂວັນວ່າຊັ້ນເນາະ. ຫຼາຍຄົນກໍດີໄປແບບໜຶ່ງ ເຮັດວຽກຊ່ອຍກັນເນາະ. ໃຫ້ຈຸກໜີ້ເຂົາ. ມາເຮັດ ເປັນໜີ້ເຂົາຊະບໍ່ ຈັ່ງວ່າໄປດຳ ໄປດຳໃສ່ໜີ້ ເອົາເຂົ້າເຂົາມາກິນບໍ່? ບໍ່ ອັນນັ້ນເອົາເງິນຕອນບຸນອັນນັ້ນແມ່ເຖົ້າ ເຂົາເຮັດບຸນ. ໂອ້ ເຮັດບຸນແມ່ເຖົ້າ. ໂດຍ ກໍເງິນບໍ່ພໍລະ ເຂົາໃຫ້ກ່ອນ. ໂອ້ ແລ້ວໄປເຮັດນາຮັບຈ້າງເຂົາບາດນີ້. ໂດຍ. ໂອ້ ວ່າຊັ້ນ ວ່າຊະ ຈັກມື້? ວັນດຽວນີ້ແຫຼະ. ວັນລະແສນເນາະ ເຂົາໃຫ້ເນາະ. ໂດຍ ສອງຄົນ. ໂອ້ ສອງຄົນກໍແສນໜຶ່ງ. ບໍ່ມີແລ້ວບາດນີ້ ເບິດໜີ້ບາດເນາະ. ໂດຍ. ໂອ້ ດີແລ້ວຊະ. ຂອງເຂົາຈ້າງຄົນຫຼາຍຄົນ ມານຳ ກໍເລີຍ ໄປກ່ອນ. ກໍເລີຍດຳໃຫ້ມັນແລ້ວເນາະ. ໂດຍ ໂດຍ. ໄປໃຊ້ໜີ້ເຂົາມັນແລ້ວ ດຳຮັບຈ້າງພີ່ນ້ອງເອີຍ. ນີ້ ດຽວວ່າມັນຫ່າງ ພໍດີແລ້ວສ່ຳນີ້ເນາະ. ພໍດີ. ເປັນຢູ່ບໍ່ຍາມເຂົ້ານີ້ ກໍບໍ່ຢາກເປັນປານໃດເນາະ. ເປັນ. ອັນນີ້ຫັ້ນໃດ ເລີ່ມພຽງແລ້ວອັນນີ້. ແຕ່ກີ້ມັນບໍ່ໄດ້ພຽງ ອັນນີ້ປັບ ເຈົ້າປັບເອງ. ເຈົ້າກໍປ້ານຄັນເນາະ. ໂຫ ເກັ່ງຂະໜາດພີ່ນ້ອງເອີຍ ພາລູກເຮັດປ້ານຄັນເບິ່ງດູນີ້ ເພິ່ນປ້ານ ໂອ້ ລ້ຽງລູກກຸ້ມຢູ່ເດ້ນີ້ພີ່ນ້ອງເນາະ. ຄັນແມ່ນໄຮ່ນາເອງນີ້ຄັກເນາະ. ໂດຍ. ເປັນນາໝູ່ ນານັບ ນັ້ນ ນາພີ່ນ້ອງພີ່ນ້ອງເອີຍ ນານ້ອງຊາຍເມຍເພິ່ນ ພີ່ນ້ອງເອີຍນີ້. ດິນຄົນອື່ນກະເຮົາກໍເຮັດຄືເຂົາເອງນັ້ນແຫຼະ. ໂອ້ ເຮົາເຮັດຂອງເຂົານະ. ຊ່ວງນີ້ບໍ່ມີເວລາເຮັດເຕົາເດ້ ຊ່ວງນີ້ເນາະ ບໍ່ມີເວລາເຮັດໄມ້ເນາະ. ໂດຍ ກໍຍັງຊິໄດ້ຕັດຄືກັນນະ. ເຮົາຍັງຊິໄດ້ຕັດຢູ່ເນາະ. ໂດຍ. ຫາກຖ່ານປຽກລະຖ່ານເນາະ. ໂດຍ. ປົກກະຕິຈັກມື້ມັນແຫ້ງນີ້ຖ່ານນີ້? ຖ່ານປະມານຄັນແດດກະວັນໜຶ່ງກະແຫ້ງ. ໄຄຢູ່ສະ. ວ່າໃສ່ກະສອບມັນບໍ່ ອັນນັ້ນບໍ່ຢາກເຂົ້າປານໃດ. ແຫ້ງໄວຖ່ານ. ເອົາອອກແບບນີ້ກະຄືຄົນມັນແຫ້ງໄວ. ເອົາມາເພິ່ງໄວ້ໃສ່ອັນນີ້ເນາະ. ຫາກມັນຍັງບໍ່ຊົງຊິແດດງ່າຍຢູ່ດອກພີ່ນ້ອງເອີຍ. ຄຶ້ມຝົນມາອີກແລ້ວນີ້ ມື້ນີ້ໜ້າຈະມີຝົນຕົກ ມື້ຄືນນີ້ກໍຕົກໂປຍໆມາ ແຕ່ວ່າຕົກບໍ່ແຮງປານໃດ ນ້ຳກໍພໍດີລົດລົງແດ່ ເລີຍມາຢ້ຽມຢາມເພິ່ນໄດ້. ມື້ວານນີ້ມາບໍ່ໄດ້ ວານນີ້ພີ່ນ້ອງເອີຍ. ຫຼາຍເນາະ. ຖ້າຝົນບໍ່ຕົກ ອີກມື້ນີ້ກໍພໍດີຫຼຸດລົງເລື້ອຍໆ ນ້ຳ ມັນເປັນນ້ຳປ່າໄຫຼຫຼາກຊື່ໆ ພີ່ນ້ອງເອີຍ. ພຸ້ນ ສອງຄົນຢູ່ພຸ້ນ ດຳກັບໜ້າກັບຫຼັງເນາະ. ທາງນີ້ເຂົາກໍເລັ່ງດຳເນາະ. ໂດຍ. ຢ້ານນ້ຳເບິດກ່ອນພີ່ນ້ອງເອີຍ. ດິນຊາຍມັນດູດນ້ຳໄວເດ້. ຖ້າແດດອອກຈັກທິດໜຶ່ງກໍເບິດແລ້ວນ້ຳເນາະ. ເບິດ. ຖ້າດຳແລ້ວ ແລ້ວກໍໂອເຄຢູ່ໄດ໋ພີ່ນ້ອງເອີຍ. ດຳແລ້ວ ແລ້ວກໍພໍດີມັນ ອັນນ່າ ຝົນຕົກລົງມາໃສ່ນີ້ ພໍດິນຊຸ່ມໆໜ້ອຍໜຶ່ງກໍໄດ້ກິນດອກເຂົ້ານະ ດິນຊາຍນີ້. ມັນບໍ່ອາໄສນ້ຳຫຼາຍກໍໄດ້ຢູ່ນະເນາະ. ໂດຍ. ຍັງເຫຼືອຫຼາຍໄຮ່ເຕີບເດ້ສຸເຈົ້າກໍເນາະ. ໂອ້ ອາທິດກວ່ານີ້ນະ. ຖ້າມີນ້ຳກໍອາທິດແລ້ວໜຶ່ງ. ໂດຍ. ອາທິດໜຶ່ງພີ່ນ້ອງ ແລ້ວກໍພໍດີແຫຼະ ໄດ້ເຮັດວຽກອັນຫາຕັດຕົ້ນໄມ້ເນາະ. ໂດຍ. ພີ່ນ້ອງເອີຍ ຍັງບໍ່ທັນໄດ້ໄປຕັດຕົ້ນໄມ້ຕົ້ນນັ້ນເນາະ. ໂດຍ. ແລ້ວນາກ່ອນເນາະ. ໂດຍ. ເວລາຕັດຕົ້ນໄມ້ກໍຄືຂ້ອຍບອກເຈົ້າເດີ. ໂດຍ. ອັນນ່າ ຜູ້ໃຫຍ່ເພິ່ນບອກມາ ເພິ່ນວ່າໃຫ້ຂອບບອກແມ່ທໍລະນີກ່ອນ ເຈົ້າທີ່ເຈົ້າທາງໃນຕົ້ນໄມ້ຫັ້ນ ເພິ່ນວ່າ. ໂດຍ. ເພາະວ່າຄົນທີ່ຊື້ເລື່ອຍໃຫ້ເຈົ້າຫັ້ນແຫຼະເດີ. ໂດຍ. ເພິ່ນກໍບອກວ່າ ດອກໄມ້ ອັນນັ້ນ ອີຫຍັງ ອັນນ່າ ທຽນສອງຄູ່ ດອກໄມ້ສອງຄູ່ ຫຍັງປະມານນີ້ແຫຼະເດີ ທູບສອງຄູ່ ຫຍັງກໍຈູດ ແລ້ວກໍບອກຂອບ ຂໍນຳເພິ່ນຈັ່ງຊີ້ນະເນາະ. ໂດຍ. ຂໍເອົາມາສ້າງເຮືອນສ້າງຊານຈັ່ງຊີ້ ຂໍນຳແມ່ນ້ອຍທໍລະນີ ຂໍນຳເຈົ້າທີ່ເຈົ້າທາງເນາະ. ໂດຍ. ພີ່ນ້ອງເອີຍ ອົດເອົາ ໃກ້ຊິແລ້ວແລ້ວເນາະ. ໂດຍ. ຖ້າວ່າອັນດຳອີກໄຮ່ເທິງນີ້ ຖ້າວ່າອັນນັ້ນເນາະ ຄັນມີນ້ຳເນາະ. ໂດຍ. ດຳອີກສາມໄຮ່ນີ້ກໍພໍດີລົງໄປໃສ່ໄຮ່ມີນ້ຳພຸ້ນ ແລ້ວກໍໄປຕັ້ງຫຼັກຢູ່ພຸ້ນບັດນີ້ເນາະ. ໜ້າຈະແລ້ວແລ້ວມື້ອື່ນ. ມື້ອື່ນກໍຊິດຳບໍ່ນີ້? ດຳໝົດແລ້ວ. ມັນຄວາມມີນ້ຳເນາະ. ໂດຍ. ສັກດຸງເອົາບໍ່ເນາະ? ໂດຍ. ກໍບໍ່ພໍສັກ ນ້ຳມັນຍັງແສະໆຊີ້ເນາະ. ຍັງຊຸ່ມຢູ່ ຍັງຊຸ່ມຢູ່. ຖ້າແຫ້ງເລີຍກໍບໍ່ໄດ້ເນາະ. ໂດຍ. ຫຼາຍຄົນຢູ່ມື້ອື່ນ. ແລ້ວເນາະ ມາລຸມເນາະ. ໂດຍ. ປົກກະຕິໄຮ່ໃຫຍ່ນີ້ຈັກມື້ດຳ? ມື້ດຽວບໍ່? 2 ວັນ 2 ວັນພຸ້ນນະ. ໂດຍ. ຄົນຫຼາຍວ່າຊິໄດ໋. ມັນຊິບໍ່ມີກ້າໄວ້ນະ. ລົກກ້າໄວ້ນະ. ໃຜລົກກ້ານີ້? ນີ້ ອັນນີ້ກໍເຂົາລົກເຊົ້ານີ້. ລົກ ເດັກນ້ອຍສອງຄົນນີ້. ໂອ້ ລົກກໍເປັນເນາະ ລົກກ້າກໍເກັ່ງເນາະນີ້. ເຂົາລົກ ຫ້ວຍ ແຕ່ເຊົ້າແລ້ວ. ສູດໃດນີ້ ດຳນາຍ່າງ ອັນນັ້ນ ຍ່າງໄປໜ້າ. ລົກຕື່ນ ນ້ອງ ພາກັນດຳຍ່າງໄປໜ້າບັດນີ້ເນາະ. ແບບມັນ ເຮົາຢຽບນີ້ກໍໄປໜ້າເລີຍ. ໂອ້ ແບບອັນນັ້ນ. ແບບວ່າຄ້າຍໆວ່າ ຖ້າເຮົາຍ່າງຖອຍຫຼັງແລ້ວມັນຊິຢຽບໄປເລີຍ ມັນຊິແຈບເນາະ. ໂດຍ. ກໍເລີຍດຳໄປໜ້າ. ໂດຍ. ດີວ່ະ ດຳໄປເລີຍ. ພີ່ນ້ອງ ເຂົ້າມາເທື່ອໃດເຫັນແຕ່ເພິ່ນເຮັດວຽກເນາະ ກໍຖືວ່າໂອເຄຢູ່ພີ່ນ້ອງເອີຍ ແບບນີ້ ບໍ່ໄດ້ນັ່ງຢູ່ຊື່ໆເນາະ. ໂດຍ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ ແຍກຍ້າຍກັນໄປຫາຢູ່ຫາກິນເນາະ ຕາມວິຖີຊີວິດເນາະ. ຍາມນີ້ແຫຼະເຮົາເຮັດວຽກໄດ້ເນາະ. ໂດຍ. ຖ້າຍາມເພິ່ນເບິດວຽກເບິດງານກໍບໍ່ມີບ່ອນຮັບຈ້າງຮັບວາຍ. ໂດຍ. ຕ້ອງໄປຫາເຮັດຖ່ານຊື້ເຂົ້າກິນອີກເນາະ. ໂດຍ. ອັນນີ້ມັນໄດ້ໂອກາດແລ້ວພີ່ນ້ອງເອີຍ ຈຳເປັນຕ້ອງ ອັນນ່າ ແບ່ງແຍກຍ້າຍກັນໄປເນາະ. ໂດຍ. ໄດ້ບ່ອນລະສອບສອງສອບກໍລວມເຂົ້າກັນເນາະ. ໂດຍ. ບໍ່ໄດ້ໄປເລາະເກັບຍາມເພິ່ນກ່ຽວພີ່ນ້ອງເອີຍ. ສູ້ໆ. ໂດຍ. ນ້ອງສຸຍ ຄັກອີ່ຫຼີພີ່ນ້ອງເອີຍ ນີ້ ປີກາຍໄດ້ຫ້າສອບ ຜູ້ມາຮັບຈ້າງ ນ້ອງຊຸຍເພິ່ນເກັ່ງແລ້ວຊະ. ຖ້າວ່າໄດ້ຄົນລະຫ້າສອບນີ້ພໍກິນເດ້ນີ້ ເຈັດແປດຄົນ ເຈັດຄົນກະ ເຈັດຫ້າ 45 45 ສອບ. ນີ້ພີ່ນ້ອງເອີຍ ບັນຍາກາດກະມີລົມປ່ອຍໆມາແລ້ວນີ້ ນີ້ຄືຝົນຊິຕົກມາໃໝ່ອີກແລ້ວນີ້. ພາຍຸນີ້ມັນເຂົ້າຈີນ ຖະຫຼົ່ມຈີນໜັກ ແຕ່ວ່າຊຸມເຮົາກະຖືກອັນນ່າມັນຊື່ໆ ຖືກຊົນມັນນະ. ມັນເປັນພາຍຸທີ່ລູກໃຫຍ່ເດ້ ຖືກຊົນມັນພໍດີ. ຖ້າວ່າເຂົ້າເຮົາເຕັມໆນີ້ ໂອ້ຍ ອັນນັ້ນນ້ຳແຖວນີ້ບໍ່ໄດ້ຍັງແລ້ວ ລົ້ນໝົດແລ້ວໄຮ່ນາ. ຖ້າວ່າມັນເຂົ້າເຮົານະ ອັນນີ້ມັນເປັນແຄ່ເສດສ່ຽວຂອງມັນຊື່ໆ ແຕ່ຊຸມເຮົາກະໂດນອິດທິພົນມັນຫັ້ນນະເນາະ. ອິດທິພົນພາຍຸ ມັນກະຕົກສ່ຳນີ້ແຫຼະ. ປົກກະຕິພາຍຸເຂົ້ານີ້ມັນຕົກເບິດມື້ໃດ໋ພີ່ນ້ອງເອີຍ. ແຮງອ້ອໆມາບາດດຽວເດ້ ຖ້າເຂົ້າເຕັມໆນີ້ເນາະ. ຊິແລ້ວແຫຼະເນາະ. ເອົາ ສູ້ໆ. ໂອ້ ໂອ້ ທັງລົກກາ ທັງອັນນັ້ນ ທັງດຳນາ ທັງໄຖນາເນາະ. ໂດຍ ໂອ້ ປົກກະຕິຜູ້ຊາຍເພິ່ນໄຖນາໃຫ້ເມຍເຮັດເນາະ. ໂດຍ ວ່າຊັ້ນ. ຄືຜູ້ຍິງຄືກັນ. ແຕ່ເຈົ້າເຮັດເບິດເລີຍ. ໂດຍ ເພິ່ນວ່າປົກກະຕິເພິ່ນວ່າຜູ້ຊາຍແຖວນີ້ເຂົາມີແຕ່ໄຖນາຊື່ໆເນາະ ແຕ່ວ່າຄືພໍ່ລຸງຫານນີ້ເພິ່ນເຮັດທຸກຢ່າງເລີຍ ປ້ານຄັນ ໄຖໄຮ່ໄຖນາ ພີ່ນ້ອງເອີຍ ດຳນາເອງອີກວ່າຊິພາລູກເຮັດເນາະ. ໂອ້ ເກັ່ງໆ ນີ້ ນີ້ ນີ້ຫຍັງ? ເກັບໝົດ ຄັກແລ້ວນີ້. ມີປຸຍໃສ່ນີ້ເປັນ ຮະ? ເປັນໄວນະ. ຖ້າມີປຸຍໃສ່ນີ້ງາມເລີຍບໍ່? ໃສ່ປຸຍຫຍັງປົກກະຕິຖ້າເຮົາໃສ່ນີ້? ປຸຍມຸມບໍ່? ໂດຍ ຢ້ານວ່າໃສ່ປຸຍເລັ່ງນີ້ໃສ່ແລ້ວເນາະ ເລັ່ງໃນກ້າເນາະ. ໂດຍ ມີແຕ່ປຸຍແບບວ່າ ປຸຍສູດອັນນ່າ 15 15 ພີ່ນ້ອງເອີຍ ເອົາໝາກມັນເນາະ. ໂດຍ ເອົາໝາກ ເອົາຮວງ ເອົາໃບມັນກ່ອນ. ຖ້າກົກກ້ານມັນໃຫຍ່ນີ້ ໝາກເຂົ້າກໍຊິຫຼາຍເນາະ. ໂດຍ ຖ້າກົກກ້ານມັນນ້ອຍໆ ນ້ອຍໆນີ້ ມັນກໍໝາກບໍ່ໃຫຍ່ພີ່ນ້ອງເອີຍ. ບໍ່ອັນນັ້ນປານໃດ. ເປັນທຳມະຊາດ. ເຮັດແບບທຳມະຊາດເລີຍຕອນນີ້ເນາະ. ໂດຍ ບໍ່ມີ ບໍ່ມີປຸຍເພິ່ນວ່າ. ແຕ່ລະປີບໍ່ໄດ້ໃສ່ບໍ່? ໃສ່ປີກາຍ. ປີກາຍໃສ່ຈັກສອບອະ? ສອບໜຶ່ງ. ແບບວ່າໃສ່ວ່າເອົາເຂົ້າອັນນີ້ກໍແລກ ກໍຄືເກົ່າຫັ້ນແຫຼະ. ສອບໜຶ່ງຕໍ່ສີ່ສອບ. ໂອ້ ປຸຍສອບໜຶ່ງຕໍ່ສີ່ສອບເຂົ້າເນາະ. ໂດຍ ສະແດງວ່າ ອັນ ເຊັນປຸຍເຂົາເນາະ. ໂດຍ ເຊັນແລ້ວກໍເອົາເຂົ້າແລກເອົາ ພີ່ນ້ອງເອີຍ. ຄືເກົ່າ ຄືເກົ່າເນາະ. ປຸຍມັນກະສອບລະ 800,000 ລະພີ່ນ້ອງເອີຍ. 800,000 ມັນກໍເລີຍລຳບາກແດ່ຫຼາຍບາດນີ້. ໂດຍ ຖ້າບໍ່ມີປຸຍກະຊິບໍ່ເປັນເຂົ້າເພິ່ນວ່າ. ຖ້າມີກະຊິໄດ້ກິນຫຼາຍຂຶ້ນເນາະ ກໍຊິໄດ້ເພີ່ມເນາະ. ໂດຍ ໃສ່ຈັກສອງສອບຊະວ່າຊັ້ນຊະເນາະ. ໜ້າສ່ຳນີ້ປະມານສອງສອບນີ້. ສອງສອບນີ້ ປີກາຍໄດ້ 15 ສອບແມ່ນບໍ່? ໂດຍ ມັນກໍຊິເພີ່ມຂຶ້ນປະມານເກືອບ 20 20 ປາຍພຸ້ນແຫຼະພີ່ນ້ອງເອີຍ. ໄດ້ 20 ປາຍສອບໄດ້ຢູ່ເນາະ. ໂອ້ ຍັງໄດ້ນັ້ນ 30 ປາຍ. ແຕ່ກີ້ບໍ່? ອັນນັ້ນນ້າບ່າວເຮັດ. ເຂົາໃສ່ປຸຍເນາະ. ໂດຍ ຖ້າໄດ້ 20 ປາຍສອບນີ້ກະຫາຮັບຈ້າງອີກກະກຸ້ມກິນຢູ່ບັດນີ້ເນາະ. ໂດຍ ເຮັດເຕົາກໍມີກຳລັງໃຈເລີຍ ໄດ້ຂາຍບັດນີ້ເຕົາກໍເນາະ ໄດ້ຂາຍໄດ້ເກັບເງິນພ້ອມ ເຮັດເຮືອນພ້ອມເນາະ. ໂດຍ ພີ່ນ້ອງເອີຍ ຖືວ່າ ຖ້າເພິ່ນມີປຸຍນີ້ກະຄືຊິດີຢູ່ພີ່ນ້ອງເອີຍ. ນີ້ ຊິແລ້ວແຫຼະ ມັນບໍ່ພຽງແບບວ່ານັ້ນກະ ເບື້ອງນັ້ນກະບໍ່ຮອດນ້ຳ. ອັນນີ້ກະພຽງແດ່ແຫຼະ. ປັບແຕ່ລະປີຈົນພຽງ. ປັບແຕ່ລະປີຈົນພຽງເນາະ. ໂດຍ. ນີ້ຄືແບບນີ້ແຫຼະ ອັນນີ້. ໂອ້ ຂອງຄົນລະເຈົ້າ. ອັນນີ້ຂອງຄົນລະເຈົ້າບໍ່ນີ້? ໂດຍ. ເຮັດຈົນພຽງ. ຂອງເຈົ້າເຖິງປານນີ້ເນາະ. ໂດຍ. ໜ້ານ້ອງ ແລ້ວກະເພິ່ນແບ່ງຂາຍໃຫ້ເຈົ້າແດ່ເນາະ. ໂດຍ. ຈະໃຫ້ໜຶ່ງ ໃຫ້ລຸ່ມນະ. ບາດນີ້ພີ່ນ້ອງເອີຍ ທາງວາລາກະ ອັນນ່າ ຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ເຂົ້າມາອັບເດດເພິ່ນແຕ່ພຽງເທົ່ານີ້ກ່ອນເນາະ. ຖືວ່າບໍ່ໄດ້ເຂົ້າມາມື້ໜຶ່ງພີ່ນ້ອງເອີຍ ທາງມັນກະຍາກແດ່. ມື້ນີ້ກະເຂົ້າມາອັບເດດ ແລ້ວກະມາຕິດຕາມເບິ່ງ. ຊຸມເພິ່ນກະດຳນາເອງແລ້ວບາດນີ້ພີ່ນ້ອງ ແຕ່ວ່າກະຍັງແບ່ງກັນໄປຫາດຳມັນນຳພີ່ນຳນ້ອງຢູ່ເນາະ. ໂດຍ ມື້ອື່ນໄດ້ປົກກະຕິ. ມື້ອື່ນປົກກະຕິເນາະ. ມື້ອື່ນຖ້າມັນຝົນບໍ່ຕົກກະບໍ່ລະ ກະຊິເຂົ້າມາ ແລ້ວກະບາງເທື່ອກະຊິ ຄືເຮົາເວົ້າເດີ. ໂດຍ ຊິເອົາໄມ້ເຂົ້າມາເນາະ ຜ້າຖົງຜ້າແຖບເນາະ. ໂດຍ. ເອົາ ໂອເຄພີ່ນ້ອງເອີຍ ເວລາຊິໄດ້ກັບກ່ອນບາດນີ້. ອ້າຍພອນບໍ່ໄດ້ເຂົ້າບໍ່? ໂອເຄພີ່ນ້ອງເອີຍ ບາດນີ້ຊິໄດ້ກັບ ຂໍຕົວລຳລາກ່ອນເດີ. ໂດຍ ໂດຍ ພໍ້ກັນໃໝ່ເນາະ. ໂດຍ. ໂອເຄ ບາຍບາຍ.